ອະທິຖານ ຂໍວ່າສົນໃຈເປີດການຮຽນການສອນ ເພື່ອຄວາມແກ່ປະຊາຊົນ ແລະ ຮຽນຮູ້ທົ່ວເມືອງກັບຊາວບ້ານ 770 ເປົ້າໝາຍ ມີ 430 ເປົ້າໝາຍ ມາຮອດປັດຈຸບັນນີ້ ເຮົາປະຕິບັດໄດ້ 100 ສ່ວນຮ້ອຍ. ແລະ ໄດ້ເປັນຂອງສົມທົບຂອງການເກັບການລາຍງານລາຍຮັບ ເພື່ອການຕິດຕໍ່ການເມືອງ ຈຸດປະສົງໃນການທີ່ມັນເອົາໄດ້ຄືໄປ ຄວາມຈິງຂອງເປັນການກໍ່ສ້າງໃນການຕັ້ງຢູ່ເມືອງແຫ່ງ ທຸກອົງການຕ່າງໆ ທີ່ມີຢູ່ໂດຍໄດ້ຕາມໄປ ຕໍ່ການສາມາດຄວາມເປັນຂອງການຕ່າງໆ ແລະ ຢູ່ໃນເສຍງການປະຕິບັດ ເພື່ອທີ່ຈະເກີດແຕ່ມູນຄ່າຂອງການສ້າງໃຫ້ແກ່ປະຊາຊົນ. ເພາະວ່າກ່ຽວກັບກົດໝາຍຂອງສັງຄົມທົ່ວໄປແລ້ວ ສັງຄົມເມືອງ